ກິນເຂົ້າໜົມນຳກັນເດີທ່ານຜູ້ຊົມ. ອາຫານເຊົ້າມື້ນີ້. ແຊບໆ. ແຊບ. ຫອມເຂົ້າໜົມ ແຊບເຂົ້າໜົມເດີທ່ານຜູ້ຊົມ. ມາເດີ ມາເດີ ມາກິນນຳກັນເດີ. ເຂົາເຈົ້າຕັດໃຫ້ພ້ອມ. ຊື້ແລ້ວເຂົາເຈົ້າກໍຖາມວ່າຕັດໃຫ້ບໍ່ ຊັ້ນນີ້ນະ. ແຊບຫຼາຍ. ແຕ່ຂາຍດີໆ ຮ້ານນີ້ນະແຊບ ຮ້ານນີ້ດັງໆ ແລະແຊບອີກ. ຊ່ວງນີ້ມີໂປຣໂມຊັນເນາະ ເທດສະການເນາະ ລົດລາຄາອີກ. ໂອ້ຍ ຈະແມ່ນຄັກຫຍັງວະ ຂະໜົມບ້ານເພິ່ນນະ ຖືກໃຈຂ້ອຍຫຍັງວະ. ບ້ານເຮົາຍາກດອກຊິມີສ່ວນລົດແນວນີ້ນະ. ອັນນີ້ ໂອ້ຍ ສ່ວນລົດບັກຫຼາຍ ອີ່ຫຍັງກໍຄືກັນນະ. ປະທັບໃຈແຮງຂ້ອຍຢູ່ຈີນນີ້ ຊ່ວງເທດສະການວ່າຊັ້ນ ລົດກະໜ່ຳເດີ ອັນໃດກໍໄດ້ເດີ. ບໍ່ວ່າຈະເປັນເຄື່ອງນຸ່ງ ເຄື່ອງກິນ ເຄື່ອງໃຊ້ເດີ. ມັກຫຼາຍ ມັກຫຼາຍ. ມາກິນເຂົ້າໜົມນຳກັນທ່ານຜູ້ຊົມ ອາຫານເຊົ້າ ອາຫານເຊົ້າຂ້ອຍມື້ນີ້. ມັກຫຼາຍເນາະ ຂະໜົມຮ້ານນີ້ນະແຊບ ແຊບເດ້ ຂາຍດີດີເດ້. ໄປຊ້າບໍ່ໄດ້ກິນຫຍັງວ່າ ມື້ນີ້ໄຄແດ່ ຂ້ອຍໄປແຕ່ເຊົ້າຍັງວ່າໄດ້ກິນຫຍັງວ່າ. ນີ້ເດ້ ຊ່ວງນີ້ມີໂປຣໂມຊັນແຮງວ່າ ຄົນຊື້ຫຼາຍແທ້ຫຼາຍວ່າ ແຮງລົດຫັ້ນນະ ລົດກະໜ່ຳນະ ແຊບ.